ບາດນີ້ນີ້ໄດ້ຫົກໂຕ ໄດ້ຫົກໂຕບາດນີ້ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກໂຕບາດນີ້. ສະບາຍດີພີ່ນ້ອງ ຕອນນີ້ກໍເວລາຕອນແລງແລ້ວພີ່ນ້ອງເອີຍ 4 ໂມງລະ. ພະຈັນກໍຖືວ່າຢູ່ເຮືອນກໍແດດຮ້ອນຫັ້ນນະ ອອກມາຂວາງແຫຄືເກົ່າເດີ ຫາປູຫາປານີ້ແຫຼະພີ່ນ້ອງ ພໍຈະໄດ້ປີ້ງບໍ່. ຊ່ວງນີ້ກໍເປັນຄລິບທີ່ວ່າຫາປູຫາປາໄປກ່ອນພີ່ນ້ອງເອີຍ ຢ່າຟ້າວເບື່ອກັນເດີພີ່ນ້ອງ. ເຂົ້າມາກໍໄດ້ ນີ້ ເອົາແຫມາຄືເກົ່າພີ່ນ້ອງເອີຍ. ກໍສະຖານທີ່ກໍບ່ອນຫາປາກໍບ່ອນເກົ່ານີ້ແຫຼະ ກຳລັງຍ່າງໄປຢູ່ພີ່ນ້ອງເອີຍເນາະ. ພໍຈະໄດ້ກິນໄດ້ຢູ່ບໍ່ ກໍລໍລຸ້ນຕິດຕາມຮັບຊົມນຳກັນເບິ່ງ ຊິໝານຫຼືບໍ່ໝານກໍຈຶ່ງຄ່ອຍວ່າກັນເນາະພີ່ນ້ອງເນາະ. ໄປພີ່ນ້ອງ ບ່ອນສະຖານທີ່ເກົ່າກໍບ່ອນທີ່ເຮົາລຶ້ງເຄີຍມາຫາກິນຫັ້ນລະ. ບາງເທື່ອກໍໄດ້ກິນ ບາງເທື່ອກໍບໍ່ໄດ້ກິນ ກໍສະຫຼັບສັບປ່ຽນກັນເລື່ອງຫາກິນ ເພາະວ່າອາໄສທຳມະຊາດເດ້ພີ່ນ້ອງເອີຍ. ມື້ໝານກໍໝານແທ້ ມື້ບໍ່ໝານກໍບໍ່ໝານເລີຍເດ້ເນາະພີ່ນ້ອງ. ເອົ້າ ກໍບໍ່ວ່າຫຍັງພີ່ນ້ອງ ນີ້ກໍມາສະຖານທີ່ເກົ່ານີ້ແຫຼະ. ສະຖານທີ່ບ່າວຈັນເຄີຍຫາປາກໍຈະເປັນແນວນີ້ໄດ໋ ເຄີຍມາຫາກິນຢູ່ຕະຫຼອດໄດ໋ພີ່ນ້ອງເອີຍເນາະ. ເອົ້າ ເປັນແນວໃດກໍຢ່າພີ່ນ້ອງເອີຍ ບ່າວຈັນກໍຈະລົງແຫກ່ອນບາດນີ້ນະ. ນີ້ ຝັງແຫໃສ່ກ່ອນ ຈະໄດ້ຈັກໂຕຈັກແຕ້ມບໍ່ ເປັນແນວໃດ ຄ່ອຍເບິ່ງນຳກັນພີ່ນ້ອງ. ໂອ້ ນ້ຳແຫ້ງຫຼາຍແລ້ວພີ່ນ້ອງເນາະ. ໂອ້ ມື້ນີ້ນີ້ຈະໄດ້ກິນປາຢູ່ບໍ່ເນາະພີ່ນ້ອງເອີຍ. ນ້ຳແຫ້ງຫຼາຍແລ້ວພີ່ນ້ອງ ມື້ວານມານີ້ຍັງຫຼາຍຢູ່ນ້ຳກໍໄດ້ ມື້ນີ້ນ້ຳແຫ້ງ. ໄລ່ປາຂຶ້ນໄປກ່ອນ. ໂອ້ ມື້ນີ້ນີ້ ເຮົາຈະໜ້າຊິບໍ່ໄດ້ປາແລ້ວພີ່ນ້ອງເອີຍ ເພາະວ່າເຮົາມາແລງເດ້ ແລ້ວກໍຈະແມ່ນເຂົາກໍມາກວນບໍ່ຈັ່ງໃດ ນ້ຳແຫ້ງຫຼາຍແລ້ວ. ຍ່າງລັດໄປປ່ານີ້ ໄປຂວາງຢູ່ພຸ້ນຫັ້ນສອງສາມບາດກ່ອນ. ຫາກໍໄດ້ປາເກັດແຂງໂຕດຽວຊື່ ປາຄິງເກັດແຂງຫັ້ນ ແລ້ວບັກຫອຍສີ່ຫ້າໂຕ ໜ່ວຍໃຫຍ່ໆເລີຍ. ໄປ ບໍ່ລັດໄປ ລັດໄປລົງທົ່ງນານີ້ຊະ. ເບິ່ງ ໂອ້ຍ ຍັງເຫຼືອແຕ່ຢູ່ນີ້ສອງສາມບາດລະພີ່ນ້ອງເອີຍ. ນີ້ ຄັນຊິຖືກກໍຢູ່ບ່ອນນີ້ລະ ຄັນບໍ່ຖືກກໍບໍ່ຖືກລະພີ່ນ້ອງເອີຍ. ສ່ວນຫຼາຍຜັກຕົບໝົດເນາະ ຜັກຕົບຫຼາຍໂພດ ບໍ່ມີບ່ອນຂວາງພີ່ນ້ອງ. ບາດນີ້ນີ້ໄດ້ຫົກໂຕ ໄດ້ຫົກໂຕບາດນີ້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກໂຕບາດນີ້ນີ້. ເອົາ ຂໍອະນຸຍາດປົດປາ. ນີ້ ເອີຍ ສ່ຳນີ້ລະພີ່ນ້ອງເອີຍ ນີ້. ມື້ນີ້ນີ້ຖືວ່າບໍ່ໄດ້ຫຼາຍພີ່ນ້ອງເອີຍ ໄດ້ປາສີ່ ຫ້າ ຫົກ ເຈັດ ແປດ ປາເກົ້າໂຕຊື່ໆ ພີ່ນ້ອງ ນີ້ເນາະ. ບັກຫອຍນີ້ກໍຖືວ່າບ່າວຈັນເສຍດາຍ ແລ້ວກໍເອົາມາຊື່ໆ ເບິ່ງແມ່ນໜ່ວຍໃຫຍ່ໆ ນີ້ນະ ນີ້ ແຕ່ວ່າມີຫຍັງກໍເກັບໄປເລີຍນະພີ່ນ້ອງເອີຍ ນະ. ກໍປະມານນີ້ແຫຼະ ກໍພໍໄດ້ກິນຢູ່ ແຕ່ວ່າປານ້ອຍບ່າວຈັນຢູ່ເຮືອນກໍຍັງມີຢູ່ ແຕ່ວ່າບ່າວຈັນກໍຫາໄປກໍປະໄວ້ກິນແດ່ ແລ້ວກໍທີ່ວ່າເຫຼືອນັ້ນກໍເອົາປະໄວ້ ຝົນຕົກມັກເອົາປະໄວ້ ສັບໆ ແລ້ວກໍໃສ່ຕຸ້ມດັກກົບແດ່ ສາວນ້ອຍຕົກນ້ຳເຮົາຫັ້ນນະ. ເອົາ ມີແຕ່ສ່ຳນີ້ພີ່ນ້ອງເອີຍ ຈະແມ່ນເມື່ອມື້ສວາຍກໍເຂົາເຈົ້າກໍມາແລ້ວແຫຼະ ຈັ່ງໄດ້ແຕ່ສ່ຳນີ້ຫັ້ນນະເນາະ ເຂົາມາກວນກ່ອນ ບາດໜ້າຈຶ່ງຄ່ອຍມາໃໝ່ ນ້ຳກໍແຫ້ງຫຼາຍລະ. ເອົາ ຄລິບນີ້ກໍຖືວ່າສະຫຼຸບເປັນຜົນງານສ່ຳນີ້ກ່ອນພີ່ນ້ອງເອີຍ ບາດໜ້າຈຶ່ງຄ່ອຍພໍ້ກັນໃໝ່ ເບິ່ງແລ້ວກໍຝາກຕິດຕາມນຳເດີພີ່ນ້ອງເດີ. ບາຍບາຍ ພໍ້ກັນໃນຄລິບຕໍ່ໄປ ກໍບໍ່ຫຼາຍດອກ ພໍໄດ້ຢູ່ໄດ້ກິນ ຫາກິນຫາຢູ່ຈັ່ງຊີ້ໄດ໋ ບາງມື້ກໍໄດ້ຫຼາຍ ບາງມື້ກໍໄດ້ໜ້ອຍເນາະ ສະຫຼັບສັບປ່ຽນກັນໄປພີ່ນ້ອງເອີຍ. ເອົາ ກັບເຮືອນກ່ອນ ອຳລາພາຈາກໄປກ່ອນພີ່ນ້ອງ ບາຍບາຍ.